ແພງເຂົາບໍ່ເປີດ ເພິ່ນໃຫ້ພັກ. ແລະ ມີຜູ້ໃສ່ເກີບ ມີຜູ້ໃສ່ຕາຫວ່ານ ແລ້ວແມ່ແພດ ໝໍ ຄູກໍໃສ່ ຄູໄປຊິພັກເກີບ. ເຈັບຄັກ ແມ່ນວ່າພວກເຮັດຈັກວ່າ ເພິ່ນໄປປະດັບຊື່. ອ້າວ ໂອເຄ. ເຈົ້າຄືບໍ່ແມ່ນລີ້ນປານນີ້ ມາຢືນຊຶ້ງລຶ້ງຫຍັງຢູ່ນີ້? ໜ້າຢາກເບິ່ງຮູບປັ້ນອະນຸສາວະລີຢູ່. ໜ້າຢາກຮູ້ວ່າກວ່າຈະມາເປັນຊາວລາວທຸກມື້ນີ້ ເພິ່ນຜ່ານຫຍັງມາແດ່ສອງຄູ? ມາ ດຽວສັກຄູ່ຊິເລົ່າສູ່ຟັງເຖິງການລຸກຮືຂຶ້ນຕໍ່ສູ້ອັນແສນເຈັບປວດຂອງປະຊາຊົນລາວໃນສະໄໝນັ້ນ ເພື່ອກອບກູ້ເອົາຄວາມເປັນຊາດລາວ. ເຮົາທຸກຄົນຈຶ່ງມີວັນນີ້ເດ້ລູກ. ຕັ້ງໃຈຟັງເດີ. ຊິເຫັນແບບກ່ອນເນາະ. ແມ່ນ ນ້ຳຕາ ແລ້ວກໍຫົວນ້ຳຕາ. ແຕ່ວ່າທີ່ນີ້ບໍ່ມີໃຜເຊັນໄດ້. ຄືບໍ່ຕໍ່ເລີຍ ເນາະຄ່ະ. ລະເບີດ ລະເບີດແຕກຊ້ຳແລ້ວ. ຫ້ອງມາຕ້ອນບາດໂຍນຖິ້ມປືນນຳ ຈູດໝາກໂປ່ງຕົວ ໂຍນ. ມັນເປັນແນວນັ້ນແຫຼະລູກເອີຍ ເຂົ້າໃຈແລ້ວບໍ່ບາດນີ້? ໂດຍ ເຂົ້າໃຈແລ້ວ ຂອບໃຈເດີສອງຄູ ຫຼານໂຄດພູມໃຈເລີຍທີ່ໄດ້ເກີດມາເປັນຄົນລາວ. ໄປໆໆໆ ມັນຊິບໍ່ທັນໂຮງຮຽນຫະ. ຈົບແບບເທ່ໆ. ເຮົາກໍບໍ່ເປີດເພງກໍໄດ້ແດ່ ມັນຈົບແບບເທ່ໆ. ຕົບມື.